ລັດສັ່ງດ່ວນ ບໍ່ໃຫ້ນຳເຂົ້າສັດຈາກໄທ ຫຼັງພົບການລະບາດຂອງພະຍາດໄຂ້ເລືອດດຳ. ສະໜັບສະໜູນໂດຍ ເປັບຊີ. ກະຊວງກະສິກຳ ແລະ ປ່າໄມ້ ອອກແຈ້ງການເລື່ອງເພີ່ມທະວີການເຝົ້າລະວັງ ແລະ ຈັດຕັ້ງປະຕິບັດມາດຕະການປ້ອງກັນ ແລະ ສະກັດກັ້ນການແຜ່ລະບາດຂອງພະຍາດໄຂ້ເລືອດດຳ ບໍ່ໃຫ້ແຜ່ລາມເຂົ້າມາ ສປປ ລາວ ພາຍຫຼັງໄດ້ພົບການລະບາດຂອງພະຍາດໄຂ້ເລືອດດຳໃນສັດລ້ຽງຢູ່ຈັງຫວັດມຸກດາຫານ ປະເທດໄທ, ເຊິ່ງເປັນພະຍາດຕິດຕໍ່ຮ້າຍແຮງ ທີ່ເກີດກັບສັດລ້ຽງລູກດ້ວຍນ້ຳນົມ ແລະ ສາມາດຕິດຕໍ່ສູ່ຄົນໄດ້. ໃນແຈ້ງການລະບຸວ່າ ໃຫ້ແຂວງທີ່ມີຊາຍແດນຮ່ວມກັບໄທໃນຂອບເຂດທົ່ວປະເທດ ເອົາໃຈໃສ່ຕິດຕາມ ແລະ ໂຈະການນຳເຂົ້າ ແລະ ສົ່ງຜ່ານສັດ ແລະ ຜະລິດຕະພັນສັດປະເພດງົວ, ຄວາຍ, ມ້າ, ໝູ, ແກະ ແລະ ແບ້ ຈາກປະເທດໄທຢ່າງເດັດຂາດ ຈົນກວ່າການລະບາດຈະກັບຄືນສູ່ສະພາບປົກກະຕິ. ໃຫ້ພະແນກກະສິກຳ ແລະ ປ່າໄມ້ແຂວງ ແລະ ນະຄອນຫຼວງວຽງຈັນ ສົມທົບກັບພາກສ່ວນກ່ຽວຂ້ອງ ເອົາໃຈໃສ່ປະຕິບັດມາດຕະການປ້ອງກັນພະຍາດຢ່າງເຂັ້ມງວດຢູ່ດ່ານຕ່າງໆ ແລະ ດຳເນີນການສີດພົ່ນຢາຂ້າເຊື້ອພາຫະນະທີ່ເຂົ້າມາຈາກປະເທດໄທ. ໃຫ້ພະແນກກະສິກຳ ແລະ ປ່າໄມ້ແຂວງ ແລະ ນະຄອນຫຼວງວຽງຈັນ ສົມທົບກັບພາກສ່ວນກ່ຽວຂ້ອງ ແຈ້ງການໃຫ້ອຳນາດການປົກຄອງບ້ານ, ໜ່ວຍງານສັດຕະວະແພດບ້ານ, ຜູ້ປະກອບການ ແລະ ຊາວກະສິກອນ ເພີ່ມທະວີການເຝົ້າລະວັງ ແລະ ຕິດຕາມສັດລ້ຽງຢ່າງໃກ້ຊິດ ແລະ ແຈ້ງເຈົ້າໜ້າທີ່ເມື່ອພົບເຫັນສັດທີ່ສົງໄສວ່າຕິດພະຍາດ. ຫ້າມຜ່າຊາກສັດຕາຍ ແລະ ນຳຊີ້ນສັດຕາຍໄປບໍລິໂພກ ແລະ ຂາຍ. ໃຫ້ພະແນກກະສິກຳ ແລະ ປ່າໄມ້ແຂວງ ແລະ ນະຄອນຫຼວງວຽງຈັນ ສົມທົບກັບພາກສ່ວນກ່ຽວຂ້ອງ ຈັດຕັ້ງໂຄສະນາເຜີຍແຜ່ຄວາມຮູ້ກ່ຽວກັບພະຍາດໄຂ້ເລືອດດຳ ແລະ ແນະນຳການດູແລຮັກສາສຸຂະພາບສັດ, ການປ້ອງກັນພະຍາດ ແລະ ການອະນາໄມບ່ອນຢູ່ອາໄສຂອງສັດລ້ຽງ. ໃຫ້ພະແນກກະສິກຳ ແລະ ປ່າໄມ້ແຂວງ ແລະ ນະຄອນຫຼວງວຽງຈັນ ຊີ້ນຳຂະແໜງການທີ່ກ່ຽວຂ້ອງລົງເຄື່ອນໄຫວສັກຢາວັກຊິນ ປ້ອງກັນພະຍາດໃຫ້ສັດລ້ຽງຢ່າງເປັນປົກກະຕິ ແລະ ຕໍ່ເນື່ອງ, ໂດຍສະເພາະໃນເຂດທີ່ມີຄວາມສ່ຽງສູງ. ໃຫ້ສັກຢາປ້ອງກັນພະຍາດໄຂ້ເລືອດດຳຢ່າງຮີບດ່ວນ ແລະ ທົ່ວເຖິງ. ຖ້າພົບຄວາມຫຍຸ້ງຍາກໃນການຈັດຕັ້ງປະຕິບັດ, ໃຫ້ລາຍງານຕໍ່ຂັ້ນເທິງເພື່ອພິຈາລະນາ.